ນອນແລ້ວບໍ່ອີ່ຫຼ້າມື້ນີ້ຫະ? ຍັງ. ເອີ. ເອີຍ. ເນາະ ຄືວ່າເອື້ອຍມາບໍ່ຮອດ 2-3 ເດືອນກໍໄດ້ຖ່ານຫຼາຍເຕົາແລ້ວເນາະເອື້ອຍເນາະ. ມີແຕ່ເກັບຮິໂຮມໄວ້ຫັ້ນແຫຼະເອື້ອຍເອີຍເດີ ເງິນກໍໄດ້ ເກັບໄວ້ ໄວ້ຊື້ຕໍ່ທຶນເຮັດຖ່ານເຮັດຫຍັງ ເປັນແລ້ວບັດນີ້ເນາະ. ຄັນມີອັນຂີ້ເລື່ອຍໃໝ່ນີ້ຄືຊິໄດ້ຖ່ານຫຼາຍເນາະເອື້ອຍນ້ອຍເນາະ. ອັນນີ້ຫັ້ນບໍ່ມີຂີ້ເລື່ອຍໃໝ່ພີ່ນ້ອງເອີຍ. ແມ່ຕູ້ຄຳໄປໃສມື້ນີ້ຫະ? ບໍ່ໄດ້ອອກມາແລ້ວ. ເອີ ເພິ່ນຢູ່ ຕັດໄມ້ຕັດຟືນແຖວນັ້ນເພິ່ນວ່າ. ເອີ ເອົາ ໂອ້ ທັບຕີນລູກເຈົ້າ. ເອີ ເຊ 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 ເອີ ເອີ ທັບແລ້ວບັດນີ້ ອ່ະ ອຸ້ມມາແດ່ ອ່ະ ເອີ ແມ່. ໂອ້. ເອົາໄປກ້ອມນອນໄປເອື້ອຍໄປ. ເອີຍ ທັບຕີນເລີຍເດ້ຫະ. ລົມມາ ໃຫ້ນ້ອງເຂີຍເຮົາອັນນະກ່ອນເອື້ອຍເອີຍ ເພິ່ນເຮັດນະແລ້ວກ່ອນ. ປະ ເອົາໄປກ້ອມນອນຢູ່ໃນພຸ້ນແຫຼະເນາະ. ເອີ. ສະບາຍດີ ສະບາຍດີສຸຂຸສຸຄົນເດີພີ່ນ້ອງເດີເນາະ ປ້າລຸງທີ່ຮັກແພງ ຊ່ອງບ່າວພາມີ Channel ພີ່ນ້ອງເອີຍ ສຸຂຸສຸຄົນເນາະ. ເອົາ ພີ່ນ້ອງເອີຍ ພົບພໍ້ກັນມື້ນີ້ພີ້ແຫຼະເນາະ ເຂົ້າມາເບິ່ງເອື້ອຍ ພີ່ນ້ອງເອີຍ ເອື້ອຍນ້ອຍເນາະ ຍາດຂອງນ້ອງທົງພີ້ແຫຼະພີ່ນ້ອງເອີຍ. ເພິ່ນກອງໄມ້ກອງຖ່ານ ຫຼັງຈາກແມ່ບ່າວພາມີ ພີ່ນ້ອງເອີຍ ແມ່ບຸນທະວີເນາະ ຈາກຕ່າງປະເທດ ພີ່ນ້ອງເອີຍ ເພິ່ນໄດ້ລົງທຶນໃຫ້ເນາະ ໄດ້ຊ່ອຍເຫຼືອສາວແມ່ຮ້າງ ພີ່ນ້ອງເອີຍ. ວ່າລາວຊິເຮັດຕາມທີ່ເພິ່ນສັນຍາກັບເຮົາຫຼືບໍ່ເນາະ ພີ່ນ້ອງເນາະ. ສາວແມ່ຮ້າງຄົນສູ້ຊີວິດອີກໜຶ່ງຄອບຄົວເນາະ ພີ່ນ້ອງເນາະ ທີ່ວ່າບ່າວພາມີເຂົ້າມາຖ່າຍ ແລະ ມີຜູ້ໃຫຍ່ຊົດຊ່ອຍເຂົ້າມາ ພີ່ນ້ອງເອີຍ. ເອົາເນາະ ຕອນນີ້ເຮົາກະຊິເຂົ້າໄປຖ່າຍເພິ່ນກ່ອນ ພີ່ນ້ອງເອີຍເນາະ. ກ່ອນເບິ່ງຄລິບກໍຢ່າລືມຄອມເມັນໃຫ້ກຳລັງໃຈເດີພີ່ນ້ອງເດີເນາະ. ໂດຍ ປ້າຜູ້ ສະບາຍດີເດີເອື້ອຍນ້ອຍ. ສະບາຍດີ. ໂດຍ ສະບາຍດີ. ທຸຈ້າກ່ອນລູກຫຼ້າ ທຸຈ້າກ່ອນ. ສະບາຍດີ. ເອີ ສະບາຍດີປ້າລຸງກ່ອນ ສະບາຍດີກ່ອນ. ເປັນຢູ່ບໍ່? ແລ້ວເປັນສາວນ້ອຍເຜົາຖ່ານເລີຍ. ສະບາຍດີແມ່ຕູ້. ໄປໃສນີ້ຫະ? ຂຸດກະປູ. ເອີ ພໍໄດ້ກິນເຂົ້າເນາະແມ່ເຖົ້າເນາະ ພໍໄດ້ ພໍໄດ້ກິນກັບເຂົ້າ ພໍໄດ້ກິນກັບເຂົ້າ. ມື້ວານນີ້ໄດ້ກົບ ພີ່ນ້ອງເອີຍ ລາວກະສູ່ລູກຫຼານກິນ ມາເຮັດວຽກຊ່ອຍ. ມື້ນີ້ໃຫ້ນ້ອງໆເຮົາຖ່າຍແມ່ຕູ້ເອີຍ ມັນຫຼາຍຄົນແຫຼະ ເພິ່ນກະຊ່ອຍກັນຫຼາຍຄົນຢູ່. ໂດຍ. ມີແຕ່ເພິ່ນອັນຫຍັງ ເຮົາຊິໄປຊື້ໃຫ້ເພິ່ນ. ເຮັດໜ້າລະຊ້ຳໄດ້ເຫັນໜ້າພໍ່ນະນີ້. ຮະ? ຊ້ຳເຫັນໜ້າພໍ່ໜ້າແມ່ລະໄດ້ ຄັນເຫັນໜ້າ ເຫັນໜ້າເຮົານີ້. ເອົ້າ ຄືວ່າແນວນັ້ນ? ມີແຮງໂຍດລະໄດ໋. ມີແຮງໂຍດໂລດ. ໂອ້ ເວົ້າໃຫ້ຟັງດູ ເປັນຫຍັງຄືມີແຮງ? ມີແຮງແລ້ວນີ້ແຫຼະ ຊ່ອຍແນວນີ້ແຫຼະ ຊ່ອຍເຫຼືອອ້າຍນ້ອງພໍ່ແມ່ໄດ້ເພິ່ງພາອາໄສເດ້ລູກ. ໂດຍ. ອ້າວ ບໍ່ເປັນຫຍັງດອກເນາະ. ກະໄດ້ຍ້ອນ ຄັນເຫັນໜ້ານະ ບໍ່ແມ່ນເວົ້າໄດ້ ໄດ້ແຮງໂຍດ ໄດ້ມີແຮງໂຍດໂລດແມ່ນບໍ່? ເຫັນໜ້າ ເອີ ຊື່ໆ ກະ ເອີ. ອ້າວ ຢູ່ດີມີແຮງແມ່ຕູ້ເອີຍ ດີໃຈນຳຊິໄດ້ບ່ອນຢູ່ແລ້ວ. ໄດ້ເຂົ້າມາເບິ່ງຫຼານສາວເຈົ້າ ເຮົາກະໄດ້. ກິນຫຍັງອີ່ຫຼ້າ? ກິນໄມ້ ກິນໄມ້ບໍ? ຂຶ້ນໃສ່ຫົວໂຫຼ ບໍ່ ເພິ່ນໂທໃສ່ແມ່ເຖົ້າເພິ່ນບອກ. ເອີ ເອົາເອື້ອຍ ອ່ະ ເອົາໄມ້ໃຫ້ເອື້ອຍກ່ອນ. ໂດຍ ຢາກມີສຽງເພງເດີ ເພາະວ່າເຮືອນແມ່ເຖົ້າບົນເພິ່ນກິນຊຸມຄືເກົ່າ ພີ່ນ້ອງເອີຍ ມື້ນີ້ນະ. ລຸຍເປັນລຸຍເນາະເອື້ອຍເນາະ. ໂອ້ຍ ໄດ້ບໍ່? ໃຫ້ພີ່ນ້ອງຊິເຮັດໃຫ້. ໄດ້ແລ້ວ. ເອີ ໄດ້ແລ້ວເນາະ. ເອີ ເມື່ອຍເອົາເລື່ອຍພັນ ຕັດແລ້ວເອົາຜ້າພັນບໍ່? ເລື່ອຍມັນມີຖະໜັດ. ເລື່ອຍບໍ່ຖະໜັດປານໃດ. ເອີ ເອົາແບບໃດຖະໜັດກໍເອົາແບບຊັ້ນແຫຼະເນາະເອື້ອຍເນາະ. ເອີ. ເພາະວ່າຕັດມື້ນັ້ນນີ້ ແຂ້ວມັນຍັງບໍ່ໄດ້ເຂົ້າທີ່ນະ ເບິ່ງຊົງນີ້ຕ້ອງໄດ້ໄຖໃໝ່ແຫຼະພີ່ນ້ອງເອີຍ. ເອີ ອີຫຼ້ານ້ອຍນີ້ ໄຄແຕ່ມັນຮູ້ ພີ່ນ້ອງເອີຍ. ກິນຫຍັງຫັ້ນລູກຫຼ້າ ກິນຫຍັງ ຫື? ເອີຍ ກິນໄມ້ ກິນອັນນັ້ນແຫຼະ ເບິ່ງ ເບິ່ງ ໜ້ອຍ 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 ກິນໄມ້ຫະ. ເຮັດໄປເນາະເອື້ອຍເນາະ. ໂດຍ. ມີລູກນ້ອຍລາວກໍຍັງເຮັດວຽກເຮັດງານໄດ໋ພີ່ນ້ອງເອີຍ. ສ່ອງເບິ່ງແມ່ ລະວັງພ້າໄດ໋ເອື້ອຍເອີຍ. ກິນເຂົ້າແລ້ວບໍ່ເອື້ອຍນ້ອຍ? ກິນແລ້ວ ກິນນຳຜູ້ເຖົ້າ ກິນນຳເຂົາຢູ່ພຸ້ນ. ໄດ້ຫຍັງກິນມື້ນີ້? ກິນໂອດເນາະ ນົກນຳເຂົາ ນົກເຂົາ ຖືກດ່າມັນວ່າ. ລະວັງພ້າເດີເອື້ອຍເອີຍ. ຈັກລົດແລ້ວນີ້ ບ່າວອັນສຸກເພິ່ນເອົາມາໃຫ້ນີ້ຫະ? ສອງ ສອງລົດ. ໂດຍ. ມີເທົ່າໃດກໍກອງເທົ່ານັ້ນກ່ອນແມ່ນບໍ່? ໂດຍ. ປະໄວ້ເຫິງ. ຍາມເດີ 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 ຍາມເດີອີ່ຫຼ້າເອີຍ. ແຕ່ຊີວິດສາວແມ່ຮ້າງ ພີ່ນ້ອງເອີຍ ຢູ່ທາງພີ້ອະ. ອ້າວ ອົດທົນເອົາ ຈັກໜ້ອຍກໍລູກໃຫຍ່ແລ້ວເອື້ອຍເອີຍ. ໂດຍ. ຢູ່ຫັ້ນແລ້ວ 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 ຢູ່ຫັ້ນແລ້ວ. ເອື້ອຍເພິ່ນກໍເມືອແລ້ວ. ນີ້ໄດ້ໄມ້. ຫາພີ້ໄວ້ ມາຫາບ່າວພີ້ໄວ້ ມາພີ້ ຫາພີ້ໄວ້. ມາໄວ້ ໄປເດີບາດນີ້. ໄປເດີບາດນີ້. ຊິເຮັດຈັກລົດເອື້ອຍເຕົານີ້ຫະ? ວ່າເຮັດມັນ ເຮັດສີ່ກ່ອນ. ເຮັດເທື່ອລະສີ່ລົດເນາະ ເພາະວ່າຢ້ານຂີ້ເລື່ອຍບໍ່ພໍ. ດີແລ້ວເອື້ອຍເອີຍ ກອງໄວ້ໂລດ. ແມ່ເພິ່ນກໍຄືຊິດີໃຈ ເພາະວ່າເພິ່ນເຫັນເຈົ້າກອງຖ່ານກອງຫຍັງກໍໄດ້. ໂດຍ. ເພື່ອພໍ່ຕູ້ເພິ່ນກວາດເບິດ ໂກຍອອກເບິດເນາະ ເຈົ້າກໍໄດ້ເຕົາໜຶ່ງແລ້ວ. ໂດຍ. ໂດຍ. ຊື້ນຳບ່າວຫຼອດນີ້ບໍ່ ໄມ້ຫະ? ຊື້ນຳບ່າວຫຼອດນັ້ນແຫຼະ. ໄປມື້ນີ້ໄປ. ບໍ່ໄດ້ຕັດຟືນຂາຍບໍ່ມື້ນີ້ຫະ? ຫາກະມາບໍ່? ຕັດໃຫ້ເຈ້ ໄດ້ເປັນເຈ້ແລ້ວໄດ໋ບາດນີ້. ຂ້ອຍຢູ່ແຕ່ດົນຍັງບໍ່ໄດ້ເປັນເຈ້. ເປັນເຈ້ແລ້ວ. ພໍໄດ້ລາວຕັດໄມ້ຂາຍເນາະເອື້ອຍນ້ອຍ. ໂດຍ. ມ່ວນຢູ່ບໍ່ເອື້ອຍຢູ່ພີ້ນະ? ມ່ວນ. ມ່ວນຕິ ເຫັນຫຼາຍຄູ່ຫຼາຍຄົນເນາະເອື້ອຍເນາະ. ບະ ບະ ແມວ ຢຸດ. ຕ້ອງຍາດເຮັດເວລາເພິ່ນນອນບໍ? ໂດຍ. ຍາດເຮັດເວລາລູກນອນພີ່ນ້ອງເອີຍ. ເຮັດຈັ່ງໃດລູກນ້ອຍ ໄປກິນຂະໜົມ ໄປກິນນົມ. 2 ປີບໍ່ເອື້ອຍນີ້ຫະ? ໂດຍ. ຊື້ຂະໜົມໄປ ນົມໄປ ເຊຍນົມຢູ່ເຊີຍ ລາບເອົານົມໄປ ເອົານົມໄປ. ນົມກະທີ ເອົານົມຢູ່ຕູບໄປ ໄປເອົານົມໄປ ເອົານົມເດີ. ຊື້ໃຫ້ລູກກິນຢູ່ບໍ່ເອື້ອຍ? ຊື້ລະ. ໄປຕະຫຼາດມັນກໍຊື້ມາໃຫ້. ຊື້ໄວ້ເປັນສົບໃຫຍ່ແລ້ວກໍກຸ້ມຢູ່ເນາະ ໃຫ້ກິນຫຼາຍມື້ເນາະ. ໂດຍ. ຊີວິດແມ່ລ້ຽງດ່ຽວພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ເອື້ອຍແດ່ເດີເນາະ. ຊິສະບາຍແດ່ກໍເວລາລູກຫຼັບລູກນອນເນາະເອື້ອຍເນາະ. ໂດຍ. ໄມ້ຄັກແທ້ນີ້ເນາະ. ໂດຍ. ດີແຫຼະບັ້ນໄວ້ເອື້ອຍເອີຍ. ຈັກໜ້ອຍນີ້ ຄັນມັນຍັງອັນ ມັນແຂງໄດ້ເຫັນຜ້າພັນກໍອັນຈົນບັ້ນໝົດເລີຍ. ໄມ້ເຄັ່ງ ໄດ້ສ່ຳໃດບັ້ນໄວ້ສ່ຳນັ້ນບໍ? ໂດຍ. ທາງພຸ້ນກໍເຮັດຕູບກໍລຸກກຸກົວຢູ່. ເອື້ອຍນ້ອຍຍ່າງໄປຢູ່ບໍ່ເຊົ້ານີ້? ຍ່າງ ຍ່າງໄປຢູ່. ຫຼາຍເພິ່ນຫຼາຍຄົນກໍເຮັດວຽກເຮົານຳເອື້ອຍເອີຍ. ໂດຍ. ວ່ານ້ອງໆເພິ່ນກໍຫຼາຍຄົນແລ້ວ ຫຼາຍຄົນມາຊ່ອຍຢູ່ພີ່ນ້ອງເອີຍ ກໍເລີຍວ່າປ່ຽນກັນຖ່າຍ. ນອນແລ້ວບໍ່ອີ່ຫຼ້າມື້ນີ້ຫະ? ຍັງ. ນອກຈາກລູກນອນເນາະ ຈັ່ງເຮັດວຽກໄດ້. ໂດຍ. ຢ່າໄປດຶງຜົມນະເຮີ້ຍ. ເຫັນໄມ້ນະບ່າວ ຢາກໄດ້ໄມ້ນະບ່າວເດ້ຫະ. ເບິ່ງນະບ່າວຊິເອົາມາ. ໃຫ້ແມ່ເຈົ້າເຮັດວຽກ. ນັ່ງໜ້ອຍ ນັ່ງ ນັ່ງ ນັ່ງລົງ ນັ່ງລົງ ນັ່ງລົງ. ຈະເອ ແມ່ ແມ່ເບິ່ງ ເລັວໆ ນັ່ງເອົາ. ຫາກະໄດ້ສອງລົດ ຫຼາຍເຕີບເນາະເອື້ອຍເນາະ ສອງລົດກະ ໂດຍ ຍັງຫ້າລົດບາດ ໄປລົດພໍ່ເຖົ້າຄູນແກ່ຕິ ໂດຍ. ຄືວ່າເອື້ອຍມາບໍ່ຮອດ 2-3 ເດືອນ ກໍໄດ້ຖ່ານຫຼາຍເຕົາແລ້ວເນາະເອື້ອຍເນາະ. ມີແຕ່ເກັບຮິໂຮມໄວ້ຫັ້ນແຫຼະເອື້ອຍເດີ ເງິນກໍໄດ້ ເກັບໄວ້ ໄວ້ຊື້ຕໍ່ທຶນເຮັດຖ່ານເຮັດຫຍັງ ເປັນແລ້ວບັດນີ້ເນາະ. ຄັນມີອັນຂີ້ເລື່ອຍໃໝ່ນີ້ ຄືຊິໄດ້ຖ່ານຫຼາຍເນາະເອື້ອຍນ້ອຍເນາະ. ອັນນີ້ຫັ້ນບໍ່ມີຂີ້ເລື່ອຍໃໝ່ພີ່ນ້ອງເອີຍ. ແມ່ຕູ້ຄຳໄປໃສມື້ນີ້ຫະ? ບໍ່ໄດ້ອອກມາແລ້ວ. ເພິ່ນຢູ່ ຕັດໄມ້ ຕັດຟືນແຖວນັ້ນເພິ່ນວ່າ ຕັດຫາໄມ້ແຖວນັ້ນເພິ່ນວ່າ. ແມ່ຕູ້ກໍຕັດໄມ້ ພໍ່ລາວລາວກໍໄດ້ພີ່ນ້ອງເອີຍ ຢູ່ດິນໃໝ່ພຸ້ນແຫຼະເນາະ. ເອົາ ທັງໃຜກໍສູ້ພໍໃຜພໍມັນເນາະເອື້ອຍເນາະ. ໂດຍ ບໍ່ວ່າໃຜພີ່ນ້ອງເອີຍ. ດຽວຫານີ້ ພີ້ໆ ມາຫາບ່າວພີ້ມາ ຫາບ່າວພາມີພີ້ ໄປ ໄປເລັວໆ. ເຮັດມາສົ່ງຊື່ເປັນລົມ. ໄປ ໄປ ໄປມື້ນີ້ນະ. ພີ້ມາຢູ່ນຳຂ້ອຍພີ້ ເມືອບໍ່? ຢູ່ນຳບ່າວພາມີເມືອບໍ່? ມາໄວ ມາພີ້ໄວ. ມາພີ້ ມານັ່ງນຳຂ້ອຍພີ້ມາ. ໃຫ້ແມ່ເຈົ້າເຮັດວຽກເດີ. ໃສ່ຍາຍໄປໃສເດ ຍາຍເດ? ເພື່ອຊິໄດ້ເຕົາໜຶ່ງກໍບໍ່ແມ່ນຂອງງ່າຍເນາະເອື້ອຍເນາະ. ນີ້ເພິ່ນຍັງໄຄພີ່ນ້ອງເອີຍ ຖ້າບັ້ນຢູ່ເຮືອນໃຫ້ເພິ່ນຊື້ເອົາ ເພາະວ່າເພິ່ນຍາກລູກນ້ອຍເພິ່ນ. ລູກ 4-5 ປີກໍສະບາຍແລ້ວແຫຼະ ມັນຮູ້ຄວາມແລ້ວ. ນີ້ຫາລູກຍັງນ້ອຍຢູ່ພີ່ນ້ອງເອີຍ ເຮັດຫຍັງກໍສໍ້. ຜູ້ນ້ອຍນະຮຽນແລ້ວບໍ່ ເມືອຫາລູກເຈົ້ານະເອື້ອຍ? ບໍ່ຮຽນ. ຄົດກໍຕັດຫັ້ນ ແລ້ວກໍຕັດນີ້ເອື້ອຍ. ໄຄໃນດອກໄມ້ມັນຍັງດິບເນາະ. ເອົາ ໂອ້ ທັບຕີນລູກເຈົ້າ. ເຊ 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 ທັບແລ້ວບາດນີ້ ອ່ະ ອຸ້ມເອົາແດ່ ອ່ະ. ແມ່. ໂອ້ ເອົາໄປກ້ອມນອນໄປເອື້ອຍໄປ. ເອີຍ ທັບຕີນເລີຍເດ້ຫາ. ເອົາ ໄປກ້ອມນອນໄປ. ເພິ່ນກ້ອມລູກນອນລົງ. ເພິ່ນອັດໄວ້ແລ້ວເນາະ ປະຕູເພິ່ນ ພີ່ນ້ອງເອີຍ. ຫາແນວຂັດໄວ້ບໍ່ເອື້ອຍ? ລົມມາ ໃຫ້ນ້ອງເຂີຍເຮົາອັນນະກ່ອນເອື້ອຍເອີຍ ເພິ່ນເຮັດນະແລ້ວກ່ອນ. ໄປ ເອົາໄປກ້ອມນອນຢູ່ໃນພຸ້ນແຫຼະເນາະ. ນັ່ງລົງ ນັ່ງລົງ. ບໍ່ໄດ້ໜາວບໍ່ກາງຄືນເອື້ອຍ? ເຂົ້ານ້ຳຊຳປາລາວ ລາວໃສ່ກະຖັງໄວ້ເນາະ. ອັນນີ້ກໍບ່ອນເຮັດຢູ່ຄົວກິນ ມີລາວກໍຍັງໄດ້ພີ່ນ້ອງເອີຍເນາະ. ນ້ຳປູນ້ຳປາຍັງເບິດເນາະເອື້ອຍ. ປະຍາມຢາກເຮັດແລ້ວອອກນອກບໍ? ຍາມນັ້ນແລ້ວເອົາເຂົ້າມາໃນຕິ. ຍັງເບິດພີ່ນ້ອງເອີຍ. ມາມ່າອີ່ຫຍັງເພິ່ນກໍຍັງເບິດໄດ໋ ໃຫ້ເຮົາຊື້ໃຫ້ ມີຫຍັງກໍຍັງເບິດ. ດື້ ຍາດເຮັດເນາະ ເວລາລູກອັນ ລູກເຮັດແລ້ວກໍລະ ອັນ ລູກຫຼັບແລ້ວກໍເຮັດ ພີ່ນ້ອງເອີຍ. ດີແລ້ວ ເພິ່ນກໍຍັງບໍ່ງໍແງປານໃດເນາະ ຍັງບໍ່ສໍ້ປານໃດ ຍັງມີເວລາເຮັດຢູ່. ເຜົາຖ່ານພີ່ນ້ອງເອີຍ. ບັດນີ້ຫັ້ນເປັນແລ້ວເຮັດຖ່ານກໍໄດ້ເນາະ ແຕ່ກ່ອນມາໃໝ່ໆ ຍັງບໍ່ທັນເປັນພີ່ນ້ອງເອີຍ. ເອົາ ຄ່ອຍອົດທົນພະຍາຍາມພີ່ນ້ອງເອີຍ. ເຮົາກໍບໍ່ໄດ້ຄິດໄດ້ວ່າເຈົ້າຊິເຮັດຖ່ານໄດ້ເອື້ອຍເອີຍ ວ່າເຈົ້າຊິອົດທົນໄດ້ຂະໜາດນີ້ເນາະ. ເພາະວ່າເຫັນເພິ່ນມາແຕ່ກ່ອນພີ່ນ້ອງເອີຍ ເຫັນເພິ່ນມາແຫຼະ ໄປເຮັດກັບແມ່ເຖົ້າທົງຫັ້ນເນາະ. ໂດຍ ໄດ້ເຮັດຖ່ານແລ້ວບໍ່ຕອນນັ້ນ ຫຼືຍັງ? ໄດ້ ຍັງບໍ່ໄດ້ເຮັດ ເຮັດຊ່ອຍເພິ່ນແລ້ວກໍໄດ້ເງິນເທົ່າໃດ ແສນໜຶ່ງ. ເງິນແສນກີບເນາະ ຊິໄດ້ພໍອີຫຍັງ? ຕັດສິນໃຈມາຢູ່ພີ້ບາດນີ້ເນາະ. ຖືວ່າເຮົາເຮັດຂອງເຮົາ ມັນກໍອິດສະຫຼະໄປແບບໜຶ່ງເນາະເອື້ອຍເນາະ. ໂດຍ ອິດສະຫຼະບ່ອນທີ່ວ່າເຮົາໄດ້ເທົ່າໃດເຮົາກໍເອົາເປັນຂອງເຮົາເອງຫັ້ນນະ ຊິບໍ່ໄດ້ແບ່ງໃຜ. ໄດ້ເທົ່າໃດກໍເຮັດ ເຮັດເທົ່າໃດກໍໄດ້ສ່ຳນັ້ນແຫຼະພີ່ນ້ອງເອີຍ. ປະຢັດຮີດໂຮມຄືເຮົາບອກຫັ້ນແຫຼະເອື້ອຍເອີຍ. ໂດຍ ພໍໄດ້ ຄັນວ່າມີຂີ້ເລື່ອຍຫຼາຍ ເຈົ້າກໍຊິເຮັດຫຼາຍຢູ່ບໍ່ຖ່ານ? ເຮັດເຕົາໃຫຍ່ຢູ່ບໍ່? ເຮັດເຕົາໃຫຍ່ຫັ້ນແຫຼະ ຢາກໄດ້ຫຼາຍ ຢາກໄດ້ຫຼາຍເນາະ. ມັນບໍ່ມີເລີຍ ມີຂີ້ເລື່ອຍ. ນັ່ງລົງ ນັ່ງລົງ. ສະໄໝແຕ່ກີ້ຫາບໍ່ອຶດຂີ້ເລື່ອຍເອື້ອຍ ຂີ້ກົບ ຕອນນີ້ຫາເບິດແລ້ວ ຕອນນີ້ມັນເບິດສະໄໝເຂົາເລື່ອຍໄມ້ແລ້ວເນາະ. ໂດຍ ຢູ່ບ້ານເຄີຍເຮັດຢູ່ບໍ່ ຢູ່ບ້ານນະ? ບໍ່ໄດ້ເຄີຍ ບໍ່ມີຂີ້ເລື່ອຍ ໄມ້ບໍ່ມີ. ເອົາ ບັດນີ້ຫັ້ນ ສົມມຸດຄືຍາມຝົນແບບຊ່ວງເຮັດໄຮ່ເຮັດນານີ້ ເຈົ້າກໍຊິເຮັດຖ່ານບໍ່ ຫຼືເຈົ້າຊິມາເຮັດນາ? ວ່າຊິເຮັດຖ່ານ ວ່າຊິມາເຮັດນາແດ່ ຈັກເດີ ຄິດຍາກຢູ່. ຍັງຄິດຍາກຢູ່ເນາະ ລະຫວ່າງເຮັດຖ່ານກັບເຮັດອັນນີ້. ໂດຍ ແຕ່ເຈົ້າຊິເລືອກໂຕໃດ? ເອົາ ສົມມຸດເຮົາຊິຖາມ ວ່າຊິຢູ່ເຮັດຖ່ານ. ຢູ່ເຮັດຖ່ານ. ໂດຍ ເອົາ ສົມມຸດເຂົາດຳແຖວນີ້ ເຈົ້າກໍຊິດຳນຳເຂົາບໍ່ເອື້ອຍ? ດຳ. ຮັບຈ້າງ ເພາະວ່າຍາມຝົນນີ້ມັນຊິສະບາຍ ເພີ ສະບາຍແບບໃດ? ສະບາຍທີ່ວ່າເຮົາບໍ່ໄດ້ກ່ອຍຂີ້ເລື່ອຍ. ໂດຍ ກໍມີແຕ່ຕັ້ງໃຈເຮັດຖ່ານ ແລ້ວກໍລາຄາມັນກໍຊິຂຶ້ນຍາມຝົນຫັ້ນນະ. ຈາກຕອນນີ້ຂາຍຍ່ອຍນີ້ສອບເທົ່າໃດເອື້ອຍ? 40. ຂາຍແບບເທື່ອລະສອບນີ້ຮອດຢູ່ບໍ່ 50? 40. 40 ເນາະ. 45. ຜູ້ລາງຄົນມາກະເພິ່ນເຮີ 50 ນີ້ລະ. ໂດຍ ອີ່ຕົນເນາະ. ໂດຍ ປ້າ ຂະໜາດຄັນຢູ່ໄທນີ້ສອບໜຶ່ງ 300 ເດ້ນ້ອຍເອີຍ. ໂດຍ 200 300 ບາດ. ຄືຊິໄດ້ເງິນຫຼາຍເນາະ ຄັນວ່າຊັ້ນເນາະ. ໂດຍ ຄັນຂາຍເປັນລາຄາແບບຊັ້ນນະ. ໂດຍ ແຕ່ເຮົາບັດສອບໜຶ່ງມັນກໍບໍ່ໄດ້ແພງພີ່ນ້ອງເອີຍ ສອບໜຶ່ງ 40-50 ພັນ. ປີນີ້ຖືວ່າຖ່ານເປັນລາຄາສຸດແລ້ວເນາະ ສອບໜຶ່ງ 40 ພັນ ປົກກະຕິຫັ້ນ 20 ພີ່ນ້ອງເອີຍ 10 15 ແບບຊີ້ນະ. ບັດນີ້ຫັ້ນ ຄ່າເອື້ອຍນ້ອຍເພິ່ນມາເຮັດຖ່ານນີ້ກໍເລີ່ມຂຶ້ນລາຄາແລ້ວພີ່ນ້ອງເອີຍ ກໍພໍໄດ້ຂາຍເນາະ ລາວກໍໄດ້. ເອົາ ສຸດທ້າຍນີ້ເຮົານະຢາກໃຫ້ເຈົ້າໃຫ້ພອນຜູ້ມີພະຄຸນເດີເອື້ອຍເດີ ຍົກມືກ່າວຄຳຂອບບຸນຂອບຄຸນ ແມ່ຫຍັງ ຈັກຈື່ເພິ່ນຢູ່ບໍ່? ແມ່ບຸນທະວີ. ແມ່ບຸນທະວີ. ໂດຍ ໂອ້ ໃຫ້ນັບຖືເພິ່ນຄືແມ່ເດີເອື້ອຍເດີ. ໂດຍ ຝາກໃຫ້ພອນ ນົບມືງາມໆ ແລະໃຫ້ພອນເພິ່ນ. ໂດຍ ມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເປັນຮົ່ມໂພຮົ່ມໄຊນຳລູກນຳຫຼານ. ໂດຍ ລູກຫຼານຂອງແມ່ບຸນທະວີເນາະ ໂດຍ ເຮັດທຸລະກິດການງານອັນໃດກໍຂໍໃຫ້ເພິ່ນລ່ຳເພິ່ນລວຍ. ໂດຍ ແມ່ບຸນທະວີກໍຂໍໃຫ້ເປັນຮົ່ມໂພຮົ່ມໄຊເນາະ. ໂດຍ ໃຫ້ລູກໃຫ້ຫຼານເດີແມ່ເອີຍ ທີ່ຊົດຊ່ອຍເອື້ອຍນ້ອຍເຂົ້າມາ. ແຕ່ກີ້ເພິ່ນແຮງບໍ່ເຄີຍອອກກ້ອງຊ້ຳພີ່ນ້ອງເອີຍ ບັດນີ້ເນາະ ມາສອນເພິ່ນອອກກ້ອງ ມາອັນຊ່ອຍເຫຼືອເພິ່ນເຂົ້າມາ ຊີວິດເພິ່ນກະເລີ່ມດີຂຶ້ນ. ແຕ່ມາແຕ່ບ້ານແລກໆນີ້ເງິນຕິດຖົງເທົ່າໃດເອື້ອຍ? ເຫຼືອເງິນ ເຫຼືອເງິນ 40 ພັນ ມາຮອດເລີຍ ມາຮອດວີ ມາຢູ່ນຳແມ່ເຖົ້າທົງຫັ້ນໃດ. ໂດຍ ເງິນ 40 ພັນ. ໂດຍ ບັດຄຸມື້ນີ້ພໍໄດ້ມີເງິນເກັບແມ່ນບໍ່? ໂດຍ ຫັ້ນແຫຼະ ອົດທົນຄືເຮົາວ່າຫັ້ນແຫຼະ. ໂດຍ ເຈົ້າບໍ່ໄດ້ກິນຟຸມເຟືອຍລະຫວາແຕ່ລະມື້? ບໍ່ ບໍ່ ກິນຫຍັງແທ້ແຕ່ລະມື້ຫະ? ກິນໄຂ່ ກິນກະປູ ກິນແບບນັ້ນແຫຼະ. ມີຫຍັງກໍກິນໄປ. ໂດຍ ດີແລ້ວເນາະ ບໍ່ຟຸມເຟືອຍຫັ້ນນະ. ໂດຍ ນີ້ແຫຼະ ຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍດີໃຈ ແລ້ວກໍບໍ່ຜິດຫວັງເອື້ອຍເອີຍ. ໂດຍ ຄືເພິ່ນວ່າແຫຼະ ເພິ່ນບອກແລ້ວກໍບອກອີກ ໃຫ້ສ້າງແຕ່ຄວາມດີ ຄຸນງາມຄວາມດີ. ໂດຍ ຫາຊື້ຢູ່ໃສກໍບໍ່ໄດ້ເນາະ. ໂດຍ. ອັນໃດຜູ້ໃຫຍ່ເພິ່ນໃຫ້ກໍອົດອອມໄວ້ ໂດຍ ເກັບຮິໂຮມໄວ້ຫັ້ນນະ. ໂດຍ ເອົາ ກ່ອມລູກອີ່ຫຼ້ານອນຊະເດີ ຊັ້ນເດີ. ບ່າວພາມີກັບກ່ອນ ບາຍດີກ່ອນລູກຫຼ້າ ບາຍດີກ່ອນ. ເປັນຢູ່ບໍ່? ສະບາຍດີອະ ສະບາຍດີລະວາຍ. ນົມມືຂຶ້ນນະ ເລັວ ເພິ່ນອາຍ ຢາກນອນໄດ໋ຫັ້ນ ເອົານອນເບິ່ງດູຫັ້ນເນາະ. ເອົາ ບ່າວພາມີຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ເຂົ້າມາ ນົບເລີຍ ອາຍເດ້ນີ້ ສາວນ້ອຍນີ້. ເອົາ ພີ່ນ້ອງເອີຍເນາະ ຖືວ່າມື້ນີ້ເຮົາກໍເຂົ້າມາຫາຢ້ຽມມາຄອຍເບິ່ງເອື້ອຍນ້ອຍເນາະ ພີ່ນ້ອງເນາະ. ນີ້ແຫຼະ ສາວແມ່ລ້ຽງດ່ຽວ ພີ່ນ້ອງເອີຍ ສູ້ຊີວິດລາວກໍໄດ້ ກອງຖ່ານແດ່ ຍາດກອງຖ່ານ ຍາດເອົາລູກແດ່ ເຮັດຫັ້ນເຮັດນີ້ໄປເນາະ. ຖືວ່າເປັນອີກຄອບຄົວໜຶ່ງທີ່ວ່າຜູ້ໃຫຍ່ເພິ່ນຕໍ່ຍອດໃຫ້ ພີ່ນ້ອງເອີຍ ກໍບໍ່ຕ່າງຈາກຄອບຄົວຂອງເອື້ອຍສາເນາະ. ກໍຮູ້ຈັກເຮັດ ຮູ້ຈັກຫາ ແບບຮູ້ຈັກຢາກໄດ້ ພີ່ນ້ອງເອີຍ. ຈາກມື້ມາແລກໆ ກໍມີເງິນຕິດຖົງ 40 ພັນ ລາວວ່າ. ບັດນີ້ເຮັດຖ່ານເຮັດຫຍັງກໍພໍມີເງິນເກັບ ເງິນໂຮມຢູ່ ພີ່ນ້ອງເອີຍເນາະ. ຈັ່ງໃດບ່າວພາມີກໍກາບຂອບບຸນຂອບຄຸນຫຼາຍໆເດີແມ່ ທັງແມ່ບຸນທະວີເນາະ ພີ່ນ້ອງເນາະ ຢູ່ທາງອົດສະເຕເລຍພຸ້ນແຫຼະ ພີ່ນ້ອງເອີຍເນາະ ທີ່ໄດ້ຊົດຊ່ອຍຄອບຄົວເອື້ອຍນ້ອຍເຂົ້າມາ. ຈັ່ງໃດກໍຂໍໃຫ້ແມ່ເປັນຮົ່ມໂພຮົ່ມໄຊເນາະ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ລູກຫຼານຂອງແມ່ ຫຼືວ່າແມ່ເນາະ ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ລ່ຳໃຫ້ລວຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ຂໍໃຫ້ມີແຕ່ຄົນຮັກຄົນແພງແມ່ ມີຜູ້ອຸປະຖຳຄ້ຳຊູເນາະ. ຂໍໃຫ້ສຸຂະພາບແຂງແຮງເດີແມ່ເດີເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຝາກກົດໄລກົດແຊເນາະ. ຊິໄດ້ຂໍຈົບຄລິບກ່ອນ ພົບພໍ້ຄລິບໜ້າເດີພີ່ນ້ອງ. ສະບາຍດີ.